ສະບາຍດີທ່ານຜູ້ຊົມ, ນີ້ຄືບັນຍາກາດຢູ່ທີ່ໃຈກາງເມືອງຊາປາ ປະເທດຫວຽດນາມນັ້ນເອງພີ່ນ້ອງ. ປາດໂທ້ພີ່ນ້ອງເອີຍ, ສົມກັບວ່າເມືອງແຫ່ງພູຜາ ພູເຂົາ ແລະ ສາຍໝອກ. ຕອນນີ້ອາກາດຢູ່ທີ່ປະມານ 10 ອົງສາ 11 ອົງສາເຊລຊຽສເນາະ ຢູ່ທີ່ເມືອງຊາປາ. ຍັງບໍ່ທັນຄ່ຳຕອນນີ້, ຄວາມຈິງແລ້ວຕາເວັນຍັງບໍ່ຕົກເທື່ອພີ່ນ້ອງ, ຫາກະປະມານ 4 ໂມງແລງ. ເນື່ອງຈາກວ່ານ້ຳໝອກຫຼາຍແບບນີ້ ເພິ່ນກໍເລີຍວ່າໄຕ້ໄຟຮຸ່ງເລີຍພີ່ນ້ອງ. ແຕ່ລະແຈແຕ່ລະມຸມເຂດໃຈກາງເມືອງນີ້ຖືວ່າສວຍງາມ. ອັນນີ້ກໍງາມເຊັ່ນກັນເນາະ. ດຽວຈະພາເລາະຍ່າງຊົມເຂດນີ້ ວ່າບັນຍາກາດຈະສວຍງາມສ່ຳໃດພີ່ນ້ອງ. ບ້ານພັກ ຮ້ານອາຫານ ໂຮງແຮມຫຼາຍເລີຍແຫຼະເຂດນີ້ເນາະ. ດຽວຈະພາຍ່າງໄປທາງນີ້. ນັກທ່ອງທ່ຽວກໍຖືວ່າຫຼາຍເນາະ ນັກທ່ອງທ່ຽວ ເພາະວ່າຊ່ວງນີ້ກໍຍັງເປັນຊ່ວງລະດູການທ່ອງທ່ຽວ. ຄິດວ່າເມືອງນີ້ໜ້າຈະໜາວແບບນີ້ຕະຫຼອດເລີຍ ເມືອງນີ້ພີ່ນ້ອງ, ອາກາດໜ້າຈະດີ. ຈຸດທີ່ອຸ່ນໃຈຢູ່ຕອນນີ້ກໍຄືຄວາມສູງຢູ່ທີ່ 1,500 ແມັດຈາກໜ້ານ້ຳທະເລພີ່ນ້ອງ. ແຕ່ວ່າພູທີ່ສູງສຸດຢູ່ທີ່ຊາປາແຫ່ງນີ້ກໍ 3,000 ເນາະ 3,000 ກວ່າແມັດ, ຖືວ່າເປັນພູທີ່ສູງສຸດຢູ່ໃນອິນໂດຈີນເລີຍລະພີ່ນ້ອງ. ທີ່ວ່າອຸ່ນໃຈໂພສໄປເນາະ ຄລິບກ່ອນໜ້ານີ້ ຂຶ້ນໄປພູທີ່ສູງສຸດ, ແຕ່ວ່າເສຍດາຍມື້ນີ້ມັນຖືກມື້ມີໝອກເນາະພີ່ນ້ອງ. ເຂດນີ້ງາມຫຼາຍ. ສັງເກດເບິ່ງແຕ່ຮ້ານອາຫານສອງຂ້າງທາງນີ້ ປາດໂທ້ ພີ່ນ້ອງເອີຍ, ຕົບແຕ່ງໄດ້ດີເນາະ. ນັກທ່ອງທ່ຽວນີ້ກໍຈະເຫັນມີຊາວຢູໂຣບເນາະ ຊາວຕາເວັນຕົກຫຼາຍພໍສົມຄວນ, ແຕ່ຫຼັກໆກໍຄືເຫັນມີຊາວຫວຽດນາມດ້ວຍກັນ ແລ້ວກໍນັກທ່ອງທ່ຽວໄທ, ຄົນລາວເຮົາກໍເຫັນເຊັ່ນກັນເນາະ ມາທ່ຽວເຊັ່ນກັນ. ສຸດຍອດພີ່ນ້ອງ ບັນຍາກາດ. ໂດຍສະເພາະຮ້ານອາຫານຢູ່ທາງໜ້ານີ້ ຖືວ່າຕົບແຕ່ງໄດ້ສວຍງາມເລີຍພີ່ນ້ອງເອີຍ. ງາມແທ້ໆເນາະ. ບັນຍາກາດນີ້ຖືວ່າໄດ້ເລີຍ ເພາະວ່າໝອກປົກຄຸມແບບມົວໆໜ້ອຍໜຶ່ງເດ້ເນາະ. ຖືວ່າດີເລີຍລະບັນຍາກາດ. ດຽວຈະພາຍ່າງໄປທາງນີ້ພີ່ນ້ອງ. ອັນນີ້ກໍຖືວ່າເປັນດອກແທ້ເດີ ອັນນີ້ເດີພີ່ນ້ອງ. ປານດອກຊາກຸຣະເລີຍເນາະ. ດຽວຈະພາຍ່າງລຽບທາງເສັ້ນນີ້ໄປ ເບິ່ງບັນຍາກາດໄປນຳກັນພີ່ນ້ອງ. ຄ່ອຍຄ່ຳຍາມແລງຈັ່ງຊີ້ ຫຼາຍຄົນກໍອອກມາຍ່າງ ມານັ່ງກິນເຂົ້າກິນອາຫານແລງ ຈິບກັນເບົາໆ ຖືວ່າຄັກສຸດເລີຍ ອາກາດໜາວແບບນີ້. ເບິ່ງຊິໄປທາງໃດເນາະບັດນີ້. ໄປ ທາງນີ້ເດ້ ດຽວອຸ່ນໃຈຈະພາຍ່າງໄປທາງນີ້ດີກວ່າພີ່ນ້ອງ. ມືດເກືອບບໍ່ເຫັນຫຍັງເລີຍເນາະ. ຈະພາຍ່າງໄປເລື້ອຍໆ ພີ່ນ້ອງ. ອາຫານການກິນນີ້ຖືວ່າບໍ່ອຶດເລີຍ ມີຫຼາກຫຼາຍ ບໍ່ວ່າຈະເປັນອາຫານພື້ນບ້ານ ອາຫານຫຼາຍຢ່າງພີ່ນ້ອງ ເປັນອາຫານຢູໂຣບ ອາຫານຫວຽດນາມ ຫຼືວ່າອາຫານທະເລກໍມີເນາະ. ເຖິງວ່າຈະຢູ່ໄກຈາກທະເລ ອາຫານທະເລກໍເຫັນຫຼາຍຢູ່. ຮ້ານອາຫານຕ່າງໆກໍກະກຽມເປີດກັນລະພີ່ນ້ອງ. ຄ່ອຍຄ່ຳຍາມແລງແລ້ວເດ້. ປີ້ງເນາະ ມີແຕ່ແນວແຊບໆ ພີ່ນ້ອງ ປີ້ງ. ອາຫານນີ້ກໍຖືວ່າຍັງສົດໆ ເນາະ. ອາກາດເຢັນ ອາກາດໜາວແບບນີ້ຖືວ່າ ເບິ່ງທຸກສິ່ງທຸກຢ່າງກໍຄືວ່າສົດໄປໝົດພີ່ນ້ອງ. ຕອນເຊົ້ານີ້ຝົນຕົກນະ ແຕ່ວ່າຕອນນີ້ກໍຄ້າຍຄືຝົນຕົກຫັ້ນແຫຼະ ນ້ຳໝອກ ນ້ຳໝອກລົງມາແລ້ວກໍຈະປຽກ. ດຽວອຸ່ນໃຈລອງຈະຂ້າມທາງໄປຟາກເບື້ອງນັ້ນເບິ່ງວ່າ ເພາະວ່າເຫັນນີ້ຄືວ່າເປັນໂຊນທີ່ວ່າຍ່າງຫຼິ້ນ ຫຼືວ່າເປັນໜອງບໍເນາະ ຄ້າຍໆຄືກັບວ່າມີໜອງ. ໂອ້ ສວນດອກໄມ້ພີ່ນ້ອງ. ຈຸດນີ້ກໍຈະເປັນສວນ ຄ້າຍໆຄືກັບສວນສາທາລະນະນີ້ແຫຼະ ມີດອກໄມ້ງາມໆ ສະອອນດອກໄມ້ເມືອງໜາວພີ່ນ້ອງ. ເບິ່ງຫຍັງກະຄ້າຍໆກັບວ່າສົດໃໝ່ທຸກຢ່າງເນາະ. ແລ້ວຢູ່ນີ້ກໍຈະເປັນໜອງ ແຕ່ວ່າບໍ່ເຫັນຫຍັງລະພີ່ນ້ອງ ໜອງນ້ຳກວ້າງພໍສົມຄວນເນາະ. ບໍ່ເຫັນຫຍັງ ເພາະວ່າກະເຫັນນ້ຳໜ້ອຍໜຶ່ງ ເພາະວ່ານ້ຳໝອກເຕັມມືດເບິດ. ດຽວຈະພາຍ່າງໄປທາງນີ້ຕໍ່ພີ່ນ້ອງ ຕື່ມໜ້ອຍໜຶ່ງເນາະ. ເບິ່ງແຕ່ການປະດັບປະດາແບບນີ້ຊິພີ່ນ້ອງ ດອກໄມ້ນີ້ສົດໆ ງາມໆ ດອກໄມ້ສົດໝົດເລີຍ ຖືວ່າເປັນຂອງແທ້ໝົດເລີຍ. ຖ້າມາຊ່ວງລະດູຝົນນີ້ກໍອາດຈະງາມໄປອີກແບບເນາະ. ບໍ່ແນ່ໃຈວ່າຊ່ວງນັ້ນນ້ຳໝອກຈະເປັນຈັ່ງຊີ້ບໍ່ ຫຼືວ່າຝົນຊິຕົກຫຼາຍບໍ່. ຢູ່ສະປານີ້ບໍ່ແນ່ໃຈວ່າລະດູການໃດທີ່ວ່າເປັນລະດູການທີ່ເໝາະສົມມາທີ່ສຸດ ແລ້ວກໍງາມທີ່ສຸດເນາະ ທີ່ວ່າບໍ່ມີນ້ຳໝອກນີ້ຫຼາຍ. ຫາກທ່ານໃດເຄີຍມາກໍແນະນຳໄດ້ເນາະພີ່ນ້ອງ. ຄືຕອນນີ້ກໍເດືອນ 3 ເນາະ ເດືອນມີນາ ກໍຍັງໜາວປານນີ້. ຖ້າເປັນເດືອນ 11 12 ນີ້ ໂອ້ຍ ພີ່ນ້ອງ ຄິດວ່າປານຫິມະ ຄືຫິມະຊິຕົກພຸ້ນລະ ຄິດວ່າເນາະ. ອອກມານອກພີ້ກໍບໍ່ເຫັນຮ້ານອາຫານ ຮ້ານກິນດື່ມຫຼາຍປານໃດລະ. ບໍ່ແນ່ໃຈວ່າໄປທາງໜ້າພຸ້ນຍັງມີໂຊນທີ່ວ່າງາມໆຢູ່ບໍ່ນະ. ໂອເຄພີ່ນ້ອງ ສຳລັບວິດີໂອນີ້ ອຸ່ນໃຈກໍຊິຂໍຈົບໄວ້ພຽງສ່ຳນີ້ກ່ອນນະ. ຈັ່ງໃດກໍເຊັ່ນເກົ່າເຊັ່ນເດີມພີ່ນ້ອງ ຂອບໃຈທຸກໆທ່ານ ທຸກໆ FC ທີ່ເຂົ້າມາຕິດຕາມ ແລະ ຮັບຊົມນະ. ກະຫວັງວ່າຖ້າທ່ານໃດເຂົ້າມາແລ້ວ ກໍຢ່າລືມເຂົ້າໄປກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ອຸ່ນໃຈໄດ້ເຮັດຄລິບຕໍ່ໆໄປນະພີ່ນ້ອງເນາະ. ເຈີກັນຄລິບຕໍ່ໄປ. ສະບາຍດີພີ່ນ້ອງ.